ພີ່ນ້ອງເອີຍເນາະ ນ້ອງລ້ຽງ ເຈົ້າວ່າ 1 ລ້ານບໍ່ລະ ເງິນສົມທົບ? ຄັນບໍ່ໄດ້ 1 ລ້ານກໍ 5 ແສນ. 5 ແສນເນາະ. ສະເຫຼີຍແລ້ວກັນເນາະ ເລກທີ່ອອກ ຄືເລກອະໄລ? 10. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ ມາພົບມາພໍ້ກັນເນາະ ກັບເຮົາຄືເກົ່າຄືເດີມ ເພີ່ມເຕີມຄືຢູ່ກ້ອງຕາລ່າງເຮືອນນ້ອງໃຈດີເພິ່ນພີ່ນ້ອງເອີຍເນາະ. ພໍດີວ່າເນາະ ຫຼັງຈາກທີ່ໄປມອບເງິນໃຫ້ທາງພໍ່ນ້ອງໄກ່ແລ້ວນະພີ່ນ້ອງ ຄົນຕໍ່ໄປຜູ້ໂຊກດີກໍຄືນ້ອງລ້ຽງພີ່ນ້ອງເນາະ ໄດ້ເງິນສົມທົບເຮັດເຮືອນ 600 ດອນລາພີ່ນ້ອງເອີຍເນາະ. ເປັນເງິນກີບກະ ຫຼັງຈາກທີ່ຫັກເນາະ ຫັກອັນເງິນບ່າວມີ ແລ້ວກະເງິນເຮົາໄປເນາະ ກະເຫຼືອຢູ່ 12 ລ້ານ ພີ່ນ້ອງເນາະ 12 ລ້ານ 8 ແສນ 90 ພັນເນາະພີ່ນ້ອງເນາະ. ທາງເຮືອນນ້ອງລ້ຽງເພິ່ນພີ່ນ້ອງເອີຍເນາະ. ໂອ້ ຖືວ່ານ້ອງເພິ່ນກະໂຊກດີພີ່ນ້ອງເອີຍເນາະ ໂຊກດີສຸດໆເລີຍເນາະ. ທາງນ້ອງລ້ຽງມື້ນີ້ພີ່ນ້ອງເນາະ ຖືວ່າໄດ້ຮັບຂ່າວດີພີ່ນ້ອງເອີຍເນາະ. ໂອ້ຍ ດີມົກດີໃຈນຳນ້ອງລ້ຽງເພິ່ນຫຼາຍໆພີ່ນ້ອງເອີຍເນາະ. ໄດ້ຮັບເງິນເນາະ ສົມທົບເຮັດເຮືອນເຮັດຊານພີ່ນ້ອງເອີຍເນາະ ຈາກອ້າຍທາມຄືເກົ່າຄືເດີມເນາະພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍຂອບຄຸນເດີ ທາງອ້າຍທາມຫຼາຍໆເດີເນາະ ທີ່ຝາກເງິນມາສົມທົບເຮັດເຮືອນນ້ອງລ້ຽງເພິ່ນເນາະ. ກໍຂໍໃຫ້ອ້າຍ ແລະ ຄອບຄົວຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ບໍ່ວ່າອ້າຍຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ໄປໃສມາໃສກໍຂໍໃຫ້ຕະຫຼອດປອດໄພ ບໍ່ວ່າອ້າຍຊິເດີນທາງລົງໄປເໜືອລົງໃຕ້ ກໍຂໍໃຫ້ໄປຮອດຈອດເຖິງເດີເນາະ. ຂອບຄຸນພໍ່ແມ່ພີ່ນ້ອງທຸກໆຄົນເນາະ ທີ່ຕິດຕາມເດີພີ່ນ້ອງເດີ. ໄປ ບັດນີ້ດຽວເຂົ້າໄປຫາທາງນ້ອງລ້ຽງເພິ່ນກ່ອນເນາະ ໄປແຈ້ງຂ່າວດີເພິ່ນອີກກ່ອນເນາະ. ບໍ່ຮູ້ວ່າເພິ່ນຊິດີໃຈສ່ຳໃດພີ່ນ້ອງເອີຍເນາະ. ເງິນ 12 ລ້ານ 8 ແສນ 90 ພັນເນາະພີ່ນ້ອງ. ໄປຫານ້ອງເພິ່ນກັນເລີຍເນາະ. ພີ່ນ້ອງເອີຍເນາະ ນ້ອງລ້ຽງຢູ່ໃສເດ້ບາດນີ້ເນາະ? ເຫັນນ້ອງລ້ຽງບໍ່? ນ້ອງລ້ຽງເຫັນບໍ່? ໃສ? ໄປເຮືອນບໍ່ໄດ້? ໃສ? ໂອ້ ຢູ່ພຸ້ນເນາະ. ໂອ້ຍ ພີ່ນ້ອງເອີຍເນາະ ຮ້ອງຫາຢູ່ຫັ້ນບໍ່ເຫັນ ແມ່ຕູ້ເພິ່ນວ່າຢູ່ເທິງພຸ້ນ ພຸ້ນ ໄປຕາກແດດຢູ່ພຸ້ນ ພີ່ນ້ອງເອີຍເນາະ. ມາ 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 ມາຫານ້ອງເພິ່ນກ່ອນເນາະ. ທັງຊ່າງໃຫຍ່ຊ່າງແຫຼ່ໃນມື້ນີ້ ກົບໄມ້. ໂອ້ ເພິ່ນເຮັດອັນນີ້ຄັກຢູ່ມື້ນີ້ເນາະ ເພິ່ນຮ້ອນແຮງເດ້ພີ່ນ້ອງເອີຍເນາະ. ບໍ່ໄຫວແລ້ວລາວວ່າ. ກົບແລ້ວລະບໍ່ໄມ້ນະ? ຍັງເຫຼືອສີ່ແປດເນາະ. ໂອ້ ມື້ອື່ນກໍແລ້ວແຫຼະ ສີ່ແປດເນາະ. ກົບເສົາພ້ອມແລ້ວນີ້ເນາະ. ສະບາຍດີເດີຫົວໜ້າເດີ ຊ່າງໃຫຍ່. ພີ່ນ້ອງເອີຍເນາະ ຊ່າງຈັນມື້ນີ້ບໍ່ໄດ້ມາເນາະ. ເຮັດຢູ່ໃສ? ແກ້ງຫຼວງ. ແມ່ນ. ໂດຍໆ ຈົບແລ້ວ ມື້ກໍຈົບແລ້ວ. ແລ້ວວຽກບໍ່ເຈົ້າພຸ້ນ? ແມ່ນ. ໂດຍໆ ໃຫ້ລາວກົບແລ້ວລຽບຮ້ອຍກ່ອນພີ່ນ້ອງເອີຍເນາະ. ແລ້ວມື້ອື່ນລະຊິບອກວ່າ ເຈົ້າຂອງເຮືອນຫາມເສົາຂຶ້ນໄປພຸ້ນເດີ. ເຈົ້າຂອງເຮືອນ ໃຫ້ເຈົ້າຂອງເຮືອນຫາມຂຶ້ນໄປພຸ້ນ. ແມ່ນ. ກັບຊ່າງຫັ້ນແລ້ວ ຊ່າງກໍຕ້ອງຫາມຊ່ອຍເພິ່ນແລ້ວ. ຫາມຊ່ອຍ ໃຫ້ເຂົາວາງກ່ອນແດ່ ມັນຫຼາຍເດ້. ຮະ? ເສົາເກົ້າເສົາ. ໂອ້ຍ ເກົ້າເສົາກໍບໍ່ໜັກປານໃດດອກ. ຊຸມເຈົ້າມາຈັກຄົນຊະ? ສາມ. ສາມຄົນ. ໄມ້ແດ່ ໄມ້ໝົດນີ້. ດຽວອັນນັ້ນ ດຽວຊິບອກທາງບ່າວດີເພິ່ນດອກເນາະ ພາກັນຊ່ອຍກັນຫັ້ນແຫຼະ ຫາມຂຶ້ນໄປພຸ້ນເນາະ ຂຶ້ນໄປກົບຢູ່ເທິງພຸ້ນແຫຼະພີ່ນ້ອງເອີຍ. ເພາະວ່າຖ້າກົບຢູ່ຫັ້ນ ມັນບໍ່ມີໝ່ອງກົບເນາະ ມັນພື້ນທີ່ມັນບໍ່ໄດ້ນະພີ່ນ້ອງ. ຕ້ອງ ຍົກຂຶ້ນໄປພຸ້ນເນາະ ເນາະ ຊ່າງແຫຼເນາະ ຍົກຂຶ້ນໄປເທິງພຸ້ນ. ເມື່ອວານນີ້ເພິ່ນມາບໍ່ເຕັມທີ່ ເມື່ອວານນີ້ເນາະ ມື້ນີ້ເຕັມທີ່ກໍເລີຍ ໂອ້ ຍັງເຫຼືອຢູ່ແຕ່ໄມ້ 48 ນີ້ ກົບອີກຈັກໜ້ອຍນີ້ກໍຈະວ່າເລີຍເຄິ່ງບໍ່ຈັກ ຍັງເຫຼືອຈັກໂຕສະໄມ້ອັນນີ້? ປະມານ 20 ເນາະ. ໂອເຄ ດຽວເຮົາຂຶ້ນໄປຫານ້ອງເພິ່ນກ່ອນເດີ ຊ່າງເດີ. ດຽວຫາມື້ຫາຍາມກ່ອນ ຈັ່ງວ່າກັນອີກເທື່ອໜຶ່ງ ເລື່ອງຍົກເສົາບ້ານນ້ອງເພິ່ນ ໃຫ້ທາງຊ່າງແຫຼເພິ່ນກົບໄມ້ແລ້ວລຽບຮ້ອຍກ່ອນເນາະ ກົບພວກເສົາພວກຫຍັງມັນຫັ້ນເດ້. ຂຶ້ນໄປກ່ອນ ຈັກໜ້ອຍຍັງຈະລົມ. ເດີ ຍັງມີຢູ່ບໍ່ເງິນ? ຮະ? ເງິນມີຢູ່ບໍ່? ມີແນວລົມບໍ່? ຊິເບີກເງິນບໍ່? ແມ່ນ. ຮະ? ຊື້ຢູ່ຊື້ກິນນີ້ແຫຼະ ເບີກ 5 ລ້ານ. ເບີກ 5 ລ້ານ. ແມ່ນ. ຊິກົດທັນຢູ່ບໍ່ເດບາດນີ້? ບໍ່ທັນກໍມື້ອື່ນເນາະ. ຂ້ອຍຢ້ານແບບວ່າ ຢ້ານເຂົາເຈົ້າປິດເດ້. ຢ້ານ ປ້ຳນ້ຳມັນຄືຊິປະມານ 6 ໂມງພຸ້ນແຫຼະເນາະ. ບໍ່ເປັນຫຍັງ ດຽວກົດມາໃຫ້ເດີ ໄປຫານ້ອງດຽງກ່ອນເດີຊ່າງເດີ. ເບີກແທ້ບໍ່? ເບີກເງິນແທ້ບໍ່? ໂອເຄ ໂອເຄ ໂອເຄ. ໂອ້ ເງິນຫາກໍອອກມື້ເຮັດເຮືອນໃຈດີນະ ເອົາໃຫ້ເມຍເບິດບໍ່ຈັກ. ໂອ້ຍເນາະ ຊ່າງແຫຼນີ້ ເບີກເງິນວ່າຊັ້ນ ພີ່ນ້ອງເອີຍ ເບີກເງິນ 5 ລ້ານວ່າຊັ້ນ. ໂອ້ ເຈົ້າຂອງເຮືອນຢູ່ໃສນີ້ເນາະ? ລີ້ຢູ່ໃສບາດນີ້ ພີ່ນ້ອງເອີຍ? ໂອ້ ໃສເດ້? ລຽງ ນ້ອງລຽງຢູ່ໃສ? ອູ້ ຢູ່ໃສເດ້ເນາະ? ໃສ ໃສ? ໂອ້ ສະບາຍດີ. ຫ້ວຍ ຄືບໍ່ລີ້ຢູ່ນີ້ນີ້? ອ້າວ ມັນແດດເດ້. ອໍ ໄປໆ ລົງໄປພຸ້ນໄປ ພີ່ນ້ອງເອີຍເນາະ. ມັນແດດເດ້ ມັນບໍ່ມີບ່ອນຮົ່ມບ່ອນຊົນເດ້. ມັນບ້ານນ້ອງລຽງ ພີ່ນ້ອງເອີຍເນາະ. ມັນ ເທື່ອໜ້າຈະຕ້ອງຫາຕົ້ນໝາກມ່ວງມາປູກໄວ້ຢູ່ນີ້ແຫຼະຫຼ້າເອີຍ ເພື່ອໃນອະນາຄົດ ແບບວ່າມັນເພື່ອເຈົ້າໃຫຍ່ເດ້ ເພື່ອເຈົ້າມີຄອບຄົວແລ້ວ ມັນປະມານ 4-5 ປີ ມັນກໍໃຫຍ່ແຫຼະເນາະ ພີ່ນ້ອງເອີຍ. ອັນນີ້ຄືບໍ່ຕັດເອົາຊະ ຄືບໍ່ຕັດເອົາຜືນ? ເຮົາຕ້ອງອັນນັ້ນ ຕ້ອງຕັດໃສ່ອັນນັ້ນ ມັນຈຶ່ງຕັດໄດ້. ຈັກສະຕິງບໍ່? ແມ່ນ. ຊ່າງແຫຼພາກັນພັກຜ່ອນ. ໂອ້ ມື້ນີ້ມາສາມຄົນເນາະ. ບໍ່ໄດ້ເອົາອ້າຍສົມພອນບໍ່? ສົມພອນເຮັດວຽກຢູ່ພຸ້ນ. ໂອເຄ ໂອເຄ ລົມກັນຢູ່ນີ້ດີກວ່າເນາະ. ມັນຈັ່ງຮົ່ມດີ ພີ່ນ້ອງເອີຍເນາະ. ນີ້ ປາດໂທ້ ຮ້ອນຂະໜາດ ຍ່າງຂຶ້ນໄປຫານ້ອງລຽງກີ້ນີ້ຍັງຮ້ອນແລ້ວ. ນັ່ງຫັ້ນລະ ນັ່ງຢູ່ນີ້. ໂອ້ ນັ່ງ ໃຊ່ ນັ່ງຢູ່ນີ້ ນັ່ງຢູ່ນີ້ຊະ. ຢູ່ນີ້ກໍໄດ້. ບໍ່ ເຈົ້າ ມັນຊິແດດ ພີ້ມັນຢູ່ນີ້. ບ່ອນນັ່ງບ່ອນເຊົາກ່ອນ ພີ່ນ້ອງເອີຍເນາະ. ມື້ນີ້ໄປໃສມານ້ອງລຽງ? ບໍ່ໄດ້ໄປໃສ. ຢູ່ເຮືອນບໍ່? ໂດຍ. ຄິດວ່າໄປຫາຖອນຫຍ້າຮັບຈ້າງຈ້ະເນາະ ມັນໄປບໍ່? ເອົ້າ ເຂົາບໍ່ໄດ້ຮັບ ເຂົາບໍ່ໄດ້ຫາຄົນຮັບຈ້າງເດ້. ຍັງບໍ່ທັນຖອນ ຄັນຖອນແລ້ວເຂົາຊິຫາ. ຍາມໃດ ຍາມໃດລະ? ຍັງບໍ່ຮູ້ເລີຍ. ຈັກໜ້ອຍເຂົາ ຫຍ້າຊຸມເຈົ້າເດ້ຊະ ຫຍ້າມັນຊຸມເຈົ້າ ຫຍ້າມັນແມ່ຕູ້ນະ ເພິ່ນອັນນັ້ນບໍ່? ເພິ່ນສີດເອົາບໍ່ ຫຼືແນວໃດ? ກໍບໍ່ຮູ້ຄືກັນ ລາວວ່າຊິສີດບໍ່? ບໍ່ ຄະແນນມັນຂຶ້ນວິດສ່ຳນີ້ນະ ບໍ່ຖອນກໍໄດ້ຕິ ນະບ່າວວ່າເນາະ. ໂດຍ. ນີ້ໆ ມັນສູງແລ້ວເດ້ ເອົາໃຫ້ມັນສູງໜ້ອຍໜຶ່ງ ເຮົາຈຶ່ງຖອນນະ. ວິດຫົວຄົນເນາະ ໃຫ້ມັນວິດຫົວແບບຖ້ວມຫົວຄົນ ເຮົາຈຶ່ງຖອນງ່າຍ ຖອນມັນຈັ່ງງ່າຍເນາະ ແລ້ວກໍໄດ້ຢູ່ຮົ່ມພ້ອມເນາະ. ໂດຍ. ເວລາມັນຮ້ອນແຮງໆ ແລ້ວກໍມຸດເຂົ້າເລີຍ ພີ່ນ້ອງເອີຍເນາະ. ກໍດີແຫຼະເນາະ ຢູ່ເຮືອນກ່ອນເນາະ ຊ່ວງນີ້ເພິ່ນກຳລັງອັນນີ້ຢູ່ ພີ່ນ້ອງ ທາງຊ່າງແຫຼະ ເພິ່ນສັ່ງແລ້ວ ເພິ່ນສັ່ງນາບ່າວແລ້ວ ກີ້ນີ້ວ່າໃຫ້ພໍ່ເຈົ້າອັນຍົກເສົາຂຶ້ນໄປພຸ້ນວ່າຊັ້ນ ແຕ່ເຊົ້າ. ມື້ອື່ນບໍ່? ແມ່ນ. ຍົກເສົາຂຶ້ນໄປໄວ້ໃຫ້ເພິ່ນແດ່ວ່າຊັ້ນເນາະ. ໃຫ້ທາງພໍ່ເຈົ້າ ແລະ ບ່າວດີເນາະ ຊ່ອຍກັນນັ້ນແຫຼະ ສາມສີ່ຄົນຍົກຂຶ້ນໄປ ໄປເທິງພຸ້ນແຫຼະເນາະ. ຢ່າລືມບອກພໍ່ເດີ. ໂດຍ. ຊ່າງມາ ເພິ່ນຊ່າງມາ ເພິ່ນກໍຊິຍົກຊ່ອຍດອກ ຄັນແມ່ນເພິ່ນທັນນະ. ເພິ່ນມາຈັກໂມງເນາະ ເພິ່ນມາແຕ່ລະມື້ເນາະ? 5 ໂມງ ບໍ່ແມ່ນຕິ 5 ໂມງ 6 7 ໂມງ ບາງທີກໍ 8 ໂມງ. ມື້ເຊົ້ານີ້ 8 ໂມງ. ມື້ເຊົ້ານີ້ 8 ໂມງເນາະ. 7 ໂມງ. 7 ໂມງ 6 ໂມງ. ເພິ່ນກົບຊິແລ້ວແລ້ວເດ້ ຍັງເຫຼືອບໍ່ຫຼາຍປານໃດ ຍັງຢູ່ປະມານໄມ້ 48 ປະມານ 20 ກວ່າໂຕໄດ້ແລ້ວລາວວ່າ. ລາວກົບອີກຈັກເລັກຈັກນ້ອຍນີ້ ມື້ອື່ນກະມາເກັບງານໂຕນັ້ນກະຈົບເລີຍບາດນີ້ແລ້ວ. ແລ້ວກໍຊິກົບຕົວນີ້ ກົບຕົວນີ້ແລ້ວກໍມີແຕ່ຫາມື້ແລ້ວບາດນີ້ ຫາມື້ຫາຍາມແລ້ວບາດນີ້ ຫາຍົກເສົາເຮືອນເຈົ້າຂຶ້ນແລ້ວ ພີ່ນ້ອງເອີຍເນາະ. ເປັນມື້ທີສາມມື້ນີ້ທີ່ວ່າເພິ່ນມາກົບໄມ້ເນາະ ກໍໄວຢູ່ເດ້ພີ່ນ້ອງ ເພາະວ່າໄມ້ເຮືອນນ້ອງລຽງບໍ່ຫຼາຍເດ້ ບໍ່ຫຼາຍອັນຄືເຮືອນນ້ອງໃຈດີ. ມື້ທີສາມບໍ່? ມື້ທີສອງ ມື້ທີສາມຕິມື້ນີ້ ມື້ທີສອງ ມື້ວານນີ້ຫາກັບມື້ວານນີ້ລະມາ. ແມ່ນຊະບໍ່? ແມ່ນ. ເອີ ຂ້ອຍລືມຊະ. ເອີ ແມ່ນແຫຼະ ໂອ້ຍ ເວົ້າຮອດມື້ທີສາມແຫຼະ ສອງມື້ເນາະ ສອງມື້ນີ້ເນາະ. ໂດຍ ລາວມາມື້ວານລາວເຮັດຫ້າງເນາະ. ໂດຍ ມື້ວານນີ້ວັນພຸດ ມື້ນີ້ວັນພະຫັດ. ເອີ ແມ່ນແຫຼະ ໂອ້ຍ ຂ້ອຍໃຈຮ້ອນເດ້ພີ່ນ້ອງເອີຍ ໄປແບບໄລ່ມື້ທີສາມແຫຼະ. ໂອ້ ສອງມື້ນີ້ກໍກົບໄມ້ຊິແລ້ວແຫຼະເນາະ. ໄອ້ກົບພວກເສົາພວກຫຍັງນີ້ກໍແຮງ ມັນແບບກົບສີ່ດ້ານເດ້ເສົາ ພີ່ນ້ອງເອີຍເນາະ ສີ່ດ້ານ. ບໍ່ຮູ້ວ່າຈັກມື້ແຫຼະເພິ່ນຊິກົບແລ້ວ ບໍ່ເກີນສອງມື້ດອກເນາະ ລຽງເນາະ. ໂດຍ ສອງມື້ກໍແລ້ວແຫຼະເນາະ ເລືອກເອົາ. ເພາະນ້ອງໄກ່ວ່າຂ້ອຍເຮັດຕາມຫຼັງວ່າ ບໍ່ມີສິດເລືອກວ່າ ນ້ອງລຽງເລືອກກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ເຮັດຈັ່ງໃດເນາະ ເພາະວ່ານ້ອງເພິ່ນເຮັດກ່ອນກໍຕ້ອງໄດ້ກ່ອນຫັ້ນນະເນາະ. ລາວກໍໃຈດີເດ້ພີ່ນ້ອງ ແບບວ່າ ແບບຕ່າງຊ່ອຍລູກຊ່ອຍຫຼານລາວກໍໄດ້ພີ່ນ້ອງເອີຍເນາະ. ເຮືອນຕົວເອງກໍເພິ່ນວ່າໃຫ້ເຂົາເຈົ້າອັນນັ້ນໃຫ້ ສານອັນນ່າໃຫ້ເດ້ ຜ້າກະຈາດວ່າຊັ້ນ ວ່າຊິເອົາມາແອ້ມ ວ່າຊິຂຶ້ນຢູ່ເຮືອນຫຼັງນີ້ວ່າຊັ້ນ ຫຼັງໃໝ່ນີ້ແຫຼະເນາະ ປະມານອີກສອງສາມມື້ວ່າ ຄັນວ່າເຂົາເຈົ້າແລ້ວ. ລາວບ່າວເອົາເງິນມາໃຫ້ລາວກິນນີ້ ເອົາເງິນມາມອບໃຫ້ລາວ 1 ລ້ານກັບ 50 ພັນກິນນີ້ເນາະ. ກະເປັນຜູ້ໃຫຍ່ຕໍ່ຈາກຂອງເຈົ້ານີ້ແຫຼະເນາະ. ເຈົ້າຝັນຫຍັງເມື່ອຄືນນີ້? ຖາມອີກກ່ອນ ຝັນກ່ຽວກັບຫຍັງ? ຂ້ອຍຝັນ ຝັນເຫັນຫຍັງ? ຂ້ອຍຝັນແບບເກົ່າ. ຝັນແບບຫຍັງອີກແຫຼະ? ແບບເກົ່າຫັ້ນ. ແບບໃດແບບເກົ່າ? ບໍ່ ຂ້ອຍຝັນນະ ຂ້ອຍນອນຊະນະຫັ້ນບໍ່ ຊະນະສູງໆໜ້ອຍໜຶ່ງ. ຝັນເຫັນ ຝັນຕົກຊະນະອີກແລ້ວ. ມັນຝັນຕະຫຼອດເລີຍ ຂ້ອຍຈຶ່ງງົງ. ເອີ ເນາະ ຄືຝັນແບບນີ້ຊ້ຳໆຕະຫຼອດເນາະ. ຕະຫຼອດເລີຍຂ້ອຍຝັນນະ. ຝັນແບບວ່າຢາກອອກແບບວ່າບໍ່ດີປານໃດ ແຕ່ ຄັນຂ້ອຍນອນແບບນີ້ນະ ມັນອັນນັ້ນ ຄືມັນທະລຸລົງຢູ່ດິນນະ. ແຕ່ຕື່ນມາກໍໄດ້ຮັບຂ່າວດີເນາະ. ບໍ່ຮູ້ຄືກັນ. ມື້ນີ້ເຈົ້າວ່າເຈົ້າໄດ້ ໂອ້ ພີ່ນ້ອງເອີຍເນາະ ນ້ອງລຽງຝັນແບບນີ້ ນ້ອງເພິ່ນໄດ້ຮັບຂ່າວດີແລ້ວໃດ໋ ພີ່ນ້ອງເອີຍເນາະ. ຂ່າວດີຫຍັງ? ມື້ນີ້ຊິໜັກ ມື້ນີ້ຊິໜັກກວ່າເມື່ອວານຢູ່. ແມ່ນເນາະ. ເອີ ເຈົ້າວ່າເທົ່າໃດ? ເຈົ້າວ່າເທົ່າໃດ? ໃຫ້ເຈົ້າເດົາ. ຮະ? ໂອ້ໂຫ ປະມານລ້ານໜຶ່ງ. ລ້ານດຽວ? ໂອ້ຍ ອ້າວ ບໍ່ຮູ້ເດ້. ເອີ ເດົາເອົາລ້ານດຽວບໍ່? ເອີ ຖືກຢູ່. ຖືກບໍ່? ຖືກ. 1 ລ້ານເນາະ. ພໍ່ນ້ອງໄກ່ກໍໄດ້ 1 ລ້ານ. ບໍ່ໄດ້ 1 ລ້ານກໍ 5 ແສນ. 5 ແສນເນາະ. ອ່ະ ສະເຫຼີຍແລ້ວກັນເນາະ. ເລກທີ່ອອກ ຄືເລກອະໄລ? 12 ປ້າ 12,890,000. ດີໃຈ. 12 ລ້ານບໍ່? ແມ່ນ 12,890,000 ເດີ ບໍ່ແມ່ນ 1 ລ້ານເດີ. ເອີ ພີ່ນ້ອງເອີຍເນາະ ຫຼາຍເນາະ. ເຮືອນນ້ອງລຽງນີ້ເກືອບພໍພຸ້ນແຫຼະພີ່ນ້ອງ ບໍ່ພໍກໍຈັກເລັກຈັກນ້ອຍບາດນີ້. ຖືວ່າຫຼັງຄາໄມ້ພາເຊລາໄດ້ພໍແຫຼະພີ່ນ້ອງເອີຍເນາະ ບໍ່ພໍກະຍັງເຫຼືອອັນພວກອັນນີ້ແຫຼະພີ່ນ້ອງ ກໍຖ້າເບິ່ງນຳກັນເນາະ. ບັດຊ່າງເພິ່ນເຮັດພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ພວກຫຼັງຄານີ້ບໍ່ຕ້ອງເປັນຫ່ວງແລ້ວ ບັດນີ້ໄດ້ມາແລ້ວເນາະ. ເລື່ອງໄມ້ພາເຊລາກະມີແຕ່ຊ່າງເຮັດແລ້ວ ອັນນ່າ ໃສ່ພວກອີຫຍັງ ພວກຄືພວກຄາງ ອັນອີຫຍັງ ພວກຕອກພວກໂຕງມັນແລ້ວພຸ້ນແຫຼະພີ່ນ້ອງເອີຍເນາະ. ປະກອບອີຫຍັງແລ້ວພຸ້ນແຫຼະ ດຽວຈັ່ງມາເບິ່ງສີບາດນີ້ ສີໄມ້ພາເຊລາ ແລະ ສີຫຼັງຄາເນາະ ວ່ານ້ອງລຽງຊິເອົາແບບໃດ ມັກແບບໃດເນາະ ຕາມນ້ອງເພິ່ນເລີຍ ໃຫ້ເພິ່ນເລືອກເອົາເອງເລີຍພີ່ນ້ອງເອີຍເນາະ. ກໍຄືແບບ ອັນນ່າ ປຸກເຮືອນກໍຕາມໃຈຜູ້ຢູ່ ຜູກອູ່ກໍຕາມໃຈຜູ້ນອນ ພີ່ນ້ອງເອີຍເນາະ. ເດີພີ່ນ້ອງເດີເນາະ. ດີໃຈນຳນ້ອງລຽງ. ເຈົ້າຈື່ໄດ້ບໍ່ວ່າ ອັນນ່າ ທາງພໍ່ທາມເຄີຍຊ່ອຍມາຈັກເທື່ອ? ເຄີຍເອົາເງິນໃຫ້ເຈົ້າຈັກເທື່ອ? ພໍ່ທາມ ພໍ່ທາມ. ພໍ່ທາມ. ເອົາ ມື້ວັນເກີດກະ ກະແມ່ນ ແລ້ວກະ ເງິນ 2 ລ້ານບໍ? ແມ່ນ ແລ້ວກະຕອນໃດອີກບາດນີ້? ຈັກເທື່ອແລ້ວເພິ່ນໃຫ້ນ້ອງລ້ຽງນີ້ເນາະ? ລືມແລ້ວເດ້. ມີສອງສາມເທື່ອແລ້ວຈ້ະເນາະ. ລືມແລ້ວຊື່. ປະມານສອງສາມເທື່ອ ສີ່ ເທື່ອນີ້ຖືວ່າໜັກສຸດເນາະ ແບບວ່າມືໜັກຊ່ວງນີ້ ລອບນີ້ເນາະ ເພາະວ່າທາງອ້າຍເພິ່ນເວົ້າໄວ້ວ່າຢາກຊ່ອຍນ້ອງລ້ຽງວ່າຊັ້ນ ສົມທົບເຮັດເຮືອນນ້ອງເພິ່ນກະເດີວ່າຊັ້ນເນາະ. ພໍດີວ່າອ້າຍເພິ່ນຝາກມາເມື່ອວານນີ້ແຫຼະເນາະພີ່ນ້ອງ ມື້ນີ້ກະໄດ້ມາແຈ້ງນ້ອງລ້ຽງເພິ່ນເນາະ. ຖືວ່າເປັນຂ່າວໃຫຍ່ ໂຊກໃຫຍ່ຫຼົ່ນທັບເລີຍມື້ນີ້ເນາະ. ເມື່ອວານທາງພໍ່ນ້ອຍເນາະ ໂດຍ ພໍ່ນ້ອຍກະເພິ່ນຝາກມາ ເພິ່ນຝາກເງິນມາເມື່ອວານນີ້ ແບບວ່າເພິ່ນໃຫ້ໝູ່ເພິ່ນຝາກມາພີ່ນ້ອງເອີຍເນາະ ແບບວ່າເຈົ້າໂຕເພິ່ນນະລົງໄປເຮັດວຽກ ກໍເລີຍແບບວ່າບໍ່ໄດ້ມີເວລາມາຫັ້ນນະເນາະ ກໍເລີຍວານໝູ່ໃຫ້ອັນນັ້ນກ່ອນເນາະ. ທາງອ້າຍໃຫຍ່ເຮົາພີ່ນ້ອງເອີຍເນາະ ທາງອ້າຍໃຫຍ່ ທາງອ້າຍນ້ອຍນະ ລອບກ່ອນໆພຸ້ນ ແບບວ່າເພິ່ນຝາກມາ 40 ກວ່າລ້ານພຸ້ນເນາະ ລອບກ່ອນໆເນາະ ລ້ຽງເນາະ. ໂດຍ ແລ້ວກໍມີ ຕອນນີ້ມີຢູ່ສີ່ທ່ານຕອນນີ້ເນາະ ທີ່ວ່າຊ່ອຍເຮັດເຮືອນນ້ອງເພິ່ນເນາະພີ່ນ້ອງ. ທາງເຮົາເນາະ ຊິເປັນພໍ່ສົມນຶກ ແລ້ວກະທາງອ້າຍຕູ້ ແລ້ວກະທາງອ້າຍນ້ອຍ ແລ້ວກະທາງອ້າຍທາມ ສີ່ຄົນເນາະ. ສີ່ຄົນເດີພີ່ນ້ອງເດີ ຕອນນີ້ເນາະ. ຖືວ່ານ້ອງເພິ່ນມາຕາມຫຼັງກະ ຖືວ່າເນາະ ເປັນຄວາມໂຊກດີຂອງນ້ອງເພິ່ນເນາະ ທີ່ວ່າມີຜູ້ໃຫຍ່ຊ່ອຍເຫຼືອເຂົ້າມາເນາະ ເຮັດເຮືອນເຮັດຊານໃຫ້ເນາະ ລ້ຽງເນາະ. ໂດຍ. ຈື່ເບິດລະວ່າ ທັງສີ່ຄົນ? ຈື່. ທາງລ່າສຸດນີ້ກະ ມື້ນີ້ກະຄືອ້າຍທາມເນາະ ທາງພໍ່ທາມຫັ້ນແຫຼະເດີເນາະ. ຝາກເງິນມາໃຫ້ເຈົ້າ ສົມທົບເຮັດເຮືອນເນາະ 600 ດອນລາເນາະ ເຮົາເອົາມາເປັນເງິນກີບພີ່ນ້ອງເອີຍເນາະ. ລວມທັງໝົດກໍ 700 ແຫຼະພີ່ນ້ອງເອີຍເນາະ 700 ໃຫ້ພໍ່ນ້ອງໄກ່ 50 ແລ້ວກໍໃຫ້ເຮົາ 50 ເນາະ ໃຫ້ນ້ອງລ້ຽງນີ້ສົມທົບເຮັດເຮືອນ 600 ເລີຍເນາະ 12,890,000 ເນາະ ເກືອບ 13 ພຸ້ນແຫຼະພີ່ນ້ອງເອີຍເນາະ. ຍັງເຫຼືອອີກປະມານແສນກັບ 10 ພັນບໍ່ ຈັ່ງຮອດ 13 ເນາະ ປະມານນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ຝາກທາງນ້ອງລ້ຽງເດີເນາະ ຂອບຄຸນທາງພໍ່ທາມເພິ່ນແດ່ເນາະ. ອວຍພອນອວຍໄຊໃຫ້ພໍ່ເພິ່ນເດີຫຼ້າເດີ. ຂອບຄຸນ ຂອບຄຸນພໍ່ທາມທີ່ຊ່ວຍສົມທົບເຮືອນໃຫ້ລູກ ຂໍໃຫ້ສຸຂະພາບພໍ່ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ນອນຫຼັບໄດ້ເງິນໝື່ນ ຕື່ນມາໄດ້ເງິນແສນ ຂໍໃຫ້ຄອບຄົວພໍ່ມີແຕ່ຄວາມສຸກຄວາມຈະເລີນ ບໍ່ວ່າພໍ່ຊິເຮັດການງານອີ່ຫຍັງ ກໍຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ອາຍຸໝັ້ນຂວັນຍືນ ບໍ່ວ່າພໍ່ຊິໄປໃສມາໃສ ກໍຂໍໃຫ້ຄົນຮັກຄົນແພງ ສາທຸ. ຂອບບຸນຂອບຄຸນທາງອາຈານລາວທີ່ຊ່ວຍເປັນສະພານບຸນໃຫ້ ຂໍໃຫ້ນ້າບ່າວສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ ນອນຫຼັບໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ບໍ່ວ່ານ້າບ່າວຊິເຮັດທຸລະກິດອີ່ຫຍັງ ຂໍໃຫ້ມຸ່ງໝັ້ນຈະເລີນຮຸ່ງເຮືອງເດີ ຂໍໃຫ້ຍອດວິວນ້າບ່າວປັງໆ ສາທຸ. ຂອບຄຸນຂອບຄຸນທາງ FC ແລະກະຜູ້ໃຫຍ່ໃຈດີທຸກທ່ານທີ່ເຂົ້າມາຮັບຊົມຄລິບ ແລະໃຫ້ເປັນກຳລັງໃຈໃຫ້ ຂໍໃຫ້ສຸຂະພາບ FC ແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ນັ້ນເດີ ສາທຸ. ຂອບຄຸນເນາະ ຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເນາະ ທີ່ມາເປັນກຳລັງໃຈໃຫ້ທີມງານ ແລະມາເປັນກຳລັງໃຈໃຫ້ນ້ອງລ້ຽງເນາະ ຈົນນ້ອງເພິ່ນ ອັນນີ້ແຫຼະ ກຳລັງຊິຍົກເຮືອນຍົກຊານເນາະ. ທາງຊ່າງແຫຼ້ເພິ່ນກະກຳລັງກົບໄມ້ໃກ້ຊິແລ້ວແລ້ວແຫຼະເນາະ ແລ້ວກະຊິມາກົບເສົາເນາະ ແລ້ວກະບາກເສົາ ບາກຫຍັງປະກອບຫຍັງ ກະຫາມື້ຫາເລີກງາມຍາມດີ ແລ້ວກະອັນນີ້ພີ່ນ້ອງເອີຍ ຍົກເຮືອນຍົກຊານນ້ອງລ້ຽງເພິ່ນຂຶ້ນແຫຼະພີ່ນ້ອງເອີຍເນາະ. ເຮືອນນ້ອງເພິ່ນກະຊິເຮັດແໜ້ນໜາພີ່ນ້ອງເອີຍ ເພາະວ່າເຮືອນເພິ່ນຢູ່ໝ່ອງນູນເດ້ເນາະ ຕ້ອງຂຸດພີ່ນ້ອງ ຂຸດແລ້ວກະຝັງດິນເນາະ. ທາງບ່າວບຸນເພິ່ນກະເດີນທາງເມືອແຫຼະພີ່ນ້ອງ ເພິ່ນຊິໄປລ່ອງແຈ້ງ ເມືອງລ່ອງແຈ້ງເນາະ. ໄປໄກພໍສົມຄວນຢູ່ພີ່ນ້ອງເອີຍເນາະ ກະຊ່ວງນີ້ກະຂີ່ລົດຜູ້ດຽວບາດນີ້ພີ່ນ້ອງເອີຍເນາະ. ໄປກັບໝູ່ກັບຄູ່ຄືເກົ່າແຫຼະ ກັບຊຸມບ່າວຕູນຫັ້ນແຫຼະພີ່ນ້ອງ ຂີ່ລົດຈັກຊ່ວງນີ້ເນາະ. ເພາະວ່າລາວເດີນທາງກັບບ້ານແລ້ວ ບ່າວບຸນເນາະພີ່ນ້ອງ ກໍຊິໄປພຸ້ນແຫຼະເນາະ ໄປສົມທົບທາງບ່າວຕຽງ ນ້ອງ ປັດໄຊ ບ່າວຍາວພຸ້ນແຫຼະ ຢູ່ພຸ້ນແຫຼະ ເມືອງໜອງແຈ້ງພຸ້ນແຫຼະ ພີ່ນ້ອງເອີຍເນາະ. ເອົາ ກະຝາກໄປເປັນກຳລັງໃຈໃຫ້ເນາະ ອັນທີມງານເຮົາຄືເກົ່າຄືເດີມຫັ້ນແຫຼະເນາະ ພີ່ນ້ອງເນາະ. ທາງນີ້ກະເຮັດໜ້າທີ່ຂອງໃຜຂອງລາວເນາະ ພີ່ນ້ອງເນາະ. ໂອເຄເດີ ນ້ອງລຽງເດີ ເນາະ ດີໃຈນຳເດີຫຼ້າເດີ. ໂດຍ. ຍັງເຫຼືອບໍ່ຫຼາຍບາດນີ້ ຄັນວ່າບໍ່ພໍກໍໄດ້ເດີ. ໂດຍ. ພີ່ນ້ອງເອີຍເນາະ ແລກໆກະເນາະ ຍັງຂາດຫຼາຍເຕີບພີ່ນ້ອງ ບາດນີ້ໄດ້ເພີ່ມມາແລ້ວກໍຖືວ່າເປັນຂ່າວດີເນາະ ຂ່າວໃຫຍ່ເລີຍແຫຼະພີ່ນ້ອງເອີຍເນາະ ສຳລັບນ້ອງເພິ່ນເນາະ. ເອົາ ສຳລັບຄລິບນີ້ເນາະ ເຮົາໃນນາມສະພານບຸນກະຂໍຂອບຄຸນເດີ ຂອບຄຸນແທນນ້ອງລຽງຫຼາຍໆເດີເນາະ ຂອບຄຸນອ້າຍທາມຫຼາຍໆ ທີ່ໃຫ້ເຮົາເປັນສະພານບຸນໃຫ້ເດີອ້າຍເດີເນາະ. ຂໍໃຫ້ອ້າຍຢູ່ດີມີແຮງ ໃຫ້ລ່ຳໃຫ້ລວຍກວ່າເກົ່າເດີ ທີ່ຊ່ອຍນ້ອງລຽງມາ ຊ່ອຍນ້ອງເພິ່ນມາ 600 ໂດລາ ກໍຂໍໃຫ້ກັບຄືນໄປຫາເປັນເຈົ້າເປັນໝື່ນເປັນແສນເປັນລ້ານລ້ານເທົ່າພຸ້ນເດີອ້າຍເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກັບນ້ອງລຽງຂໍໂຕແລ້ວພີ່ນ້ອງ ພົບພໍ້ກັນເນາະ. ສະບາຍດີ ພໍ້ກັນໃໝ່ພີ່ນ້ອງ. ມາ ຂໍໃໝ່ແດ່ນ້ອງລຽງ. ໄປພີ່ນ້ອງເອີຍເນາະ ພໍ້ກັນໃໝ່ເດີພີ່ນ້ອງເດີ. ທາງຊ່າງແຫຼເພິ່ນວ່າເພິ່ນຢາກເບີກເງິນວ່າຊັ້ນເນາະ ເພິ່ນຊິໄປກົດເງິນໃຫ້ເພິ່ນກ່ອນຊະບາດນີ້ເນາະ. ໄປໆໆ ພີ່ນ້ອງ ພໍ້ກັນໃໝ່ເດີເນາະ. ສະບາຍດີ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງ.